ສະບາຍດີຕິ່ງມອງ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີທຸກທ່ານ. ສະບາຍດີສອນເນາະ. ຂໍຮ້ອງເພງຊາດກ່ອນເນາະ. ສະບາຍດີສຳລານ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກການ. ເອົາເພງທີ່ວ່າທອນຕ້ອງການເນາະ ພີ່ນ້ອງເຮົາບໍ່ໄດ້ຮ້ອງຫຼາຍມື້ແລ້ວເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈຫຼາຍໆເດີພີ່ນ້ອງເດີ. ສະບາຍດີກູວິງ ສະບາຍດີວັນທິງທູໂນ ສະບາຍດີລິງນ້ອຍ ແລະ ສະບາຍດີລຸງທອງພາທ່ຽວ ສະບາຍດີທຸກໆທ່ານພີ່ນ້ອງ. ມື້ນີ້ປະເດັນລາວແດງທຳທ່າເຜົາຢາບ້າ ໂຊຊາວໂລກເພື່ອກົບເກື່ອນເລື່ອງບ້ານຈຽງຕອງ ໃນການເຂັ່ນຂ້າຮາວີຄົນບ້ານຈຽງຕອງ ແລະ ໃນການຕີກັນ ຄ້າຍແຕກສາມຄ້າຍ ທະຫານຕາຍ. ສະບາຍດີທ່ານບຸດສະດີ ສະບາຍດີທ່ານປະຢູນ. ເຂົາຢາກປິດບັງໂຕນັ້ນ ເຂົາເຮັດທຸກສິ່ງທຸກຢ່າງເພື່ອສະແດງໂຊກົບເກື່ອນເນາະ. ແຕ່ການຈະເຂົ້າປະເດັນນີ້ ຂ້າພະເຈົ້າຈະມາບອກວ່າ ຄົນດັງໃນໂຊຊຽວຂອງຄົນລາວລຸ້ນໃໝ່ມີສາມຄົນ. ຄົນອື່ນຈະບໍ່ທັນເວົ້າເຂົ້າມາ ເພາະມັນບໍ່ໄດ້ກ່ຽວການເມືອງປານໃດ. ແຕ່ສາມຄົນນີ້ກ່ຽວການເມືອງ. ສາວບີຊີຢູ່ທາງເນເທີແລນ ທາງສະວີເດັນເນາະ ກະດັງ. ລຸງເວົ້າເຖິງລາວເນາະ ລຸງກະເບິ່ງລາວຢູ່ໃດ໋. ແລ້ວກະທ້າວໂຈເຊບ ຜູ້ທີ່ຖືກກໍ່ຄາດຕະກຳ ຜູ້ທີ່ຖືກຄາດຕະກຳມາໝາດໆນີ້ເນາະ ທ້າວໂຈເຊບກະດັງໃດ໋ ເຂົ້າເຖິງພວກໜຸ່ມພວກນ້ອຍ ເພາະເປັນລຸ້ນຂອງເຂົາ. ຜູ້ທີສາມກະທ້າວເທບໂຍເນາະ. ໃນສາມຄົນນີ້ ມື້ກ່ອນລຸງເວົ້າສອງຄົນ, ມື້ນີ້ລຸງຊິເວົ້າສາມຄົນ ເພາະວ່າປາກົດວ່າເຂົາມາໜ່ອງມາແໜ່ງກັບຄົນລາວນອກ. ເຂົາມາໜ່ອງມາແໜ່ງກັບພວກທີ່ອົບພະຍົບມາກ່ອນ. ທີ່ຈິງແລ້ວເຂົາໄດ້ເງິນໄດ້ຄຳຫັ້ນ ກໍຍ້ອນພວກລາວນອກນີ້ແຫຼະໄປເບິ່ງ ໄປເປັນ FC ເພາະວ່າ FC ໃນປະເທດໄທຊິຫຼາຍປານໃດ ໃນລາວຫຼາຍປານໃດ ກໍບໍ່ໄດ້ເງິນຫຼາຍ ເພາະວ່າຄ່າໂຄສະນາສິນຄ້ານັ້ນ ມັນຈ່າຍຖືກໃນເມືອງໄທ. ຕ້ອງແມ່ນຄົນນອກປະເທດເບິ່ງ ແລ້ວມັນຈັ່ງໄດ້ເປັນເງິນໂດລາ ຈັ່ງໄດ້ເປັນເງິນຢູໂຣ ໃນຢູໂຣບເບິ່ງ ໂຄສະນາຈັ່ງໄດ້ເງິນເນາະ. ແຕ່ວ່າເຂົາບໍ່ຮູ້ສຶກ FC ໃນຕ່າງປະເທດນີ້ ທີ່ໄປເບິ່ງເຂົາ ທີ່ໄປຕິດຕາມເຂົາ ເຂົາບໍ່ເຂົ້າໃຈ ເຂົາຍັງມາດ່າວ່າເຮົານີ້ໂງ່ວ່າເຖົ້າ ເວົ້າບໍ່ຖືກໃຈເຂົາວ່າຊັ້ນໄປ. ເພາະວ່າເຮົາໄປຕິຕຽນທ້າວໂຈເຊບ ເຮົາໄປອະທິບາຍເລື່ອງໂຈເຊບ ເຮົາໄປອະທິບາຍເລື່ອງທ້າວເທບໂຢ ເຮົາໄປອະທິບາຍເລື່ອງນາງບີຊີ ວ່າຊັ້ນໄປ. ເຂົາເຈົ້າເລີຍດ່າຜູ້ເຖົ້າ ບໍ່ພໍໃຈພວກອົບພະຍົບ ວ່າພວກອົບພະຍົບໜ້າໂງ່ ໄດໂນເສົາເຕົ່າລ້ານປີ ບໍ່ເຂົ້າໃຈເນາະ. ພວກເຂົາເວົ້າກັນແບບນັ້ນ ແຕ່ຂ້າພະເຈົ້ານີ້ຈະບໍ່ໄດ້ດ່າເຂົາ ຂ້າພະເຈົ້າຈະໄດ້ສອນ ຂ້າພະເຈົ້າຈະໄດ້ບອກເນາະ. ອັນນັ້ນແມ່ນກະເປົາເງິນກະເປົາທອງພວກເຈົ້າແຫຼະ ລາວນອກນະ. ຄົນລາວນອກເບິ່ງນີ້ ຖ້າເຂົານັ່ງເບິ່ງຄົນຜູ້ເຖົ້າຢູ່ບ້ານນີ້ນະ ເຂົານັ່ງເບິ່ງເບິດມື້ນະ ເຂົາບໍ່ໄດ້ຂ້າມໂຄສະນານະ ເຈົ້າໄດ້ເງິນແນ່ນອນ ເຈົ້າລວຍແນ່ນອນ. ທ້າວໂຢກໍມັກໂຊເງິນເດ້ວ່າໄດ້ເງິນຫຼາຍ ຍ້ອນຜູ້ເຖົ້າລາວນອກຫຼົງ ບາງຄັ້ງກໍສົ່ງເງິນໄປໃຫ້ ຊ່ວຍເຫຼືອໃຫ້. ຕອນທຸກຕອນຍາກເຂົາກໍສົ່ງເງິນໄປຊ່ອຍ ລາງຄົນກໍໄດ້. ດັ່ງນັ້ນ ລຸງຈະຮູ້ຈັກສອງຄົນນີ້ມາກ່ອນ ທ້າວໂຈເຊບກັບທ້າວໂຢ. ຕອນທ້າວໂຈເຊບໂຕນຂ້າມນ້ຳຂອງມາ ລຸງກໍໂທໄປຫາໂລດ ເພາະລຸງຢາກຊ່ວຍວ່າຊັ້ນໄປ. ຕອນມາຂໍລີ້ໄພຢູ່ນຳສະຫະປະຊາດຫັ້ນນະ ລຸງຕິດຕໍ່ໄປ. ລຸງຈະເລົ່າສອງຄົນນີ້ທີ່ລຸງຮູ້ດີ. ສ່ວນທ້າວໂຢນັ້ນລຸງຮູ້ຈັກເປັນຫຼາຍປີ ຕັ້ງແຕ່ເພິ່ນບໍ່ໄດ້ຮູ້ຈັກກັບພວກສິດທິມະນຸດນາງບຸນທອນພຸ້ນແຫຼະ ລຸງຮູ້ຈັກເບິດ. ຈະເລົ່າໃຫ້ຟັງ ວັນທິງທູໂນກໍຮູ້ຈັກກັບຂ້າພະເຈົ້າ ແຕ່ພ້ອມດຽວກັນກັບພວກເຂົາພຸ້ນແຫຼະເນາະ ຮູ້ຈັກແຕ່ພຸ້ນແຫຼະ. ດັ່ງນັ້ນ ຂ້າພະເຈົ້າຊິມາເລົ່າຄວາມຈິງໃຫ້ລູກຫຼານຟັງກ່ອນຈະເຂົ້າໄປເຖິງວ່າລາວແດງຈູດຢາບ້າໂຊນີ້ນະ ເພື່ອຈະໃຫ້ເຂົ້າໃຈເລິກເຊິ່ງ. ທ້າວໂຈເຊບ ຂ້າພະເຈົ້າໄດ້ລົມເທື່ອດຽວ ສອງເທື່ອ ແທນທີ່ຈະຂອບໃຈລຸງຕິດຕໍ່ມາ ມັນກໍດ່າຂ້າພະເຈົ້າ ເພາະມັນບໍ່ເຂົ້າໃຈຄົນຜູ້ເຖົ້າທີ່ຕົນເປັນອົບພະຍົບມາກ່ອນ. ສະບາຍດີກູວິງເດີ. ເປັນຫຍັງ? ເພາະວ່າຄວາມຄິດບໍ່ຄືມັນ. ຂ້າພະເຈົ້າແນະນຳ ມັນບໍ່ຢາກຟັງ. ມັນໂອຫັງຈັກໜ່ອຍເດີ. ໂອຫັງເດ້. ເຮົາແນະນຳບໍ່ຟັງເດ້. ເຈົ້າຊິມາບອກຂ້ອຍຫຍັງແນວນັ້ນແນວນີ້ແຫຼະ ມັນເວົ້ານະ. ເປັນຫຍັງລຸງຈັ່ງບອກ? ເພາະວ່າຕອນເພິ່ນມາໃໝ່ໆນັ້ນນະ ຂ້າມເມືອງໄທນັ້ນນະ ເພິ່ນກິນເຫຼົ້າເມົາ. ເພິ່ນເສຍໃຈແນວໃດແນວໜຶ່ງເຮົາບໍ່ຮູ້. ເພິ່ນເມົາເຫຼົ້າ. ລຸງໂລດວ່າເຕືອນໄປວ່າຊັ້ນໄປ, ລະມັດລະວັງເດີ ເມືອງໄທມັນມີອັນຕະລາຍໃດ໋ ມັນແນວນັ້ນແນວນີ້ໃດ໋. ເພາະວ່າລຸງເຄີຍຢູ່ເມືອງໄທມາກ່ອນ. ບໍ່ຍອມຟັງເດີຄົນຜູ້ນີ້ນະ. ມັນກໍໄປຮູມັນນັ້ນແຫຼະ. ພົວພັນກັບເຈ້ໝວຍ ສາວນາງນັ້ນນີ້ ລຸງກໍບອກໄປເບິດ ແຕ່ລະຄົນແມ່ນໃຜ. ເຈ້ໝວຍລຸງກໍຮູ້ແຕ່ຕົ້ນ ແຕ່ລຸງບໍ່ເຂົ້າໄປສົນໃຈ. ເຈ້ນາງລຸງກໍເຫັນ ລຸງກໍຕິດຕາມຕັ້ງແຕ່ຕົ້ນ ລຸງກໍບໍ່ໄດ້ເຂົ້າໄປສົນໃຈ. ເຮົາທັກໄປມັນກໍບໍ່ໄດ້ຕອບມາເດ້. ມີແຕ່ມັນດ່າລູກດຽວ ດ່າຄົນນອກນີ້ນະ. ເຈ້ນາງດ່າລາວນອກເດ້. ແຕ່ຕົ້ນມັນດ່າ ເຮົາກໍຟັງເບິດແຫຼະ ແຕ່ເຮົາບໍ່ເອົາຄວາມສົນໃຈ ເອົາພວກທີ່ໂຕນມາສາມຄົນນີ້ກ່ອນ. ຫຼັງຈາກຖືກດ່າຂ້າພະເຈົ້າແລ້ວ ຂ້າພະເຈົ້າກໍເຊົາຕິດຕໍ່ເລີຍໂຈເຊບ. ອີກບໍ່ນານກໍໄດ້ຍິນວ່າພວກມະນຸດສະຍະ ພວກ UN ຕິດຕໍ່ສະປອນເຊີໃຫ້ລາວມາຝຣັ່ງເສດ. ຕໍ່ມາເຮົາກໍເຫັນວ່າລາວເອົາແຟນມາຈາກຝຣັ່ງເສດ. ມີແຟນໃດ໋ ໂຈເຊບນີ້ມີແຟນໃດ໋ ເອົາແຟນມາຈາກເມືອງລາວ ເຂົາລາຍງານຂ້າພະເຈົ້າມານີ້. ບໍ່ແມ່ນວິພາກວິຈານເດີ ເວົ້າຄວາມຈິງເດີ. ແຕ່ວ່າຕັ້ງຄຳຖາມວ່າເປັນຫຍັງຈັ່ງໄປຄົນດຽວ? ຈັ່ງໄປຫານາງໝວຍຄົນດຽວ, ໄປຕຳເຫຼົ້າຕຳເບຍ, ໄປອອກທ່ຽວກາງຄ່ຳກາງຄືນ ສອງຄົນກັບນາງໝວຍ ເດິກດື່ນທ່ຽງຄືນ ຈົນວ່າໄປຢູ່ຫຼາຍ ສອງມື້ບໍ ຈັ່ງໄດ້ຖືກແທງຫັ້ນນະ ມື້ໜຶ່ງຫຼືສອງມື້. ນີ້ ອັນນີ້ເຫດຜົນມັນເນາະ. ດັ່ງນັ້ນ ພວກນີ້ຈະບໍ່ໄດ້ຮັກຄົນລາວອົບພະຍົບ, ເຂົາຈະບໍ່ໄດ້ຊາບຊຶ້ງນຳລາວອົບພະຍົບ, ເພາະວ່າເຂົາຖືກລ້ຽງມາ, ຖືກອົບຮົມບົ່ມນິໄສມາໃນລະບອບຄອມມູນິດນີ້. ເຂົາຈະບໍ່ໄດ້ມີຟີເວີ, ເຂົາຈະບໍ່ໄດ້ມີຄວາມເຂົ້າໃຈກັບລາວອົບພະຍົບເລີຍ. ເຂົາຈະບໍ່ໄດ້ຟັງຄວາມຕັກເຕືອນເລີຍ. ເຂົາຈະບໍ່ສົນໃຈເລີຍ. ເຖິງເຈົ້າຈະເປັນລຸ້ນພໍ່ລຸ້ນແມ່, ລຸ້ນມີຄວາມຮູ້ຄວາມຫຼັກກໍຕາມ, ເຂົາຈະຍິ່ງຍະໂສໂດຍທີ່ເຂົາບໍ່ໄດ້ເຂົ້າໃຈຫຍັງ. ເຂົາຄິດວ່າເຂົາເກັ່ງ, ເຂົາຄິດວ່າເຂົາມີຄວາມຮູ້, ເຂົາຄິດວ່າເຂົາສະຫຼາດເນາະ. ແຕ່ເປັນຫຍັງເຂົາຈັ່ງປິດເຟສບຸກໂຈເຊບ? ຕາມຂ້າພະເຈົ້າໄດ້ຂ່າວມາຈາກພວກຝຣັ່ງເສດ, ເຂົາບອກວ່າເຂົາປິດ ເພາະໂຈເຊບນັ້ນບິດເບືອນຄະດີ. ອອກຂ່າວ ຂ່າວລົງເຟສບຸກບິດເບືອນຄະດີ. ຝຣັ່ງເສດມັນຈັບໄວ້ແລ້ວສາມສີ່ຄົນນັ້ນ, ເຂົາຮູ້ເບິດແລ້ວ. ປາກົດວ່າພວກທີ່ໄປຝຣັ່ງເສດນັ້ນບໍ່ໄດ້ກັບຈັກຄົນ, ແຕ່ເຂົາຂ່າວວ່າພວກນີ້ກັບໄປແລ້ວ, ເຮັດໃຫ້ຄົນສັບສົນ. ຝຣັ່ງເລີຍສັ່ງປິດເຟສບຸກ ບໍ່ໃຫ້ໂຈເຊບເຄື່ອນໄຫວ ຈົນກວ່າຝຣັ່ງເສດຈະຕັດສິນ. ອັນນີ້ຂ່າວລ່າສຸດ, ຄົນທີ່ຖືກຈັບນະມີສີ່ຄົນ, ສີ່ຄົນ, ອາດຈະເປັນຫ້າ ທັງຄົນທີ່ກະທຳ. ນີ້ແຫຼະ ປະເທດຝຣັ່ງເສດ ລະບົບຂອງເຂົາເປັນລະບົບທີ່ເຂົາມີກົດໝາຍ ທີ່ເຂົາເຄັ່ງຄັດ. ນີ້ແຫຼະ ເລື່ອງໂຈເຊບກໍເປັນແບບນັ້ນ. ລ່າສຸດຂ້າພະເຈົ້າໄດ້ຟັງວານນີ້ ໄດ້ຍິນວານນີ້ ຂ່າວມາຈາກຄົນຝຣັ່ງທີ່ໃກ້ຊິດ. ເຂົາບອກວ່ານາງໝວຍກໍບໍ່ໄດ້ກັບລາວ. ແຕ່ເປັນຫຍັງ ຄົນໄປເອົາໂພສລົງ, ມີຄົນໄປໂພສລົງ ແມ່ນສາຂາສາວົກຂອງເຂົາແຫຼະວ່າ ນາງໝວຍຮອດລາວແລ້ວເດີ. ເອົາຄລິບເກົ່າຂຶ້ນມາ, ຄົ້ນຂຶ້ນມາ. ແຕ່ຄົນຜູ້ນັ້ນບໍ່ທັນໄປຮອດລາວ ພີ່ນ້ອງ, ເພາະວ່າຫຼັງຈາກມີຄະດີແລ້ວ ເຂົາອາຍັດໂຕໄວ້ເບິດ, ເຂົາອາຍັດໂຕໄວ້ເປັນພະຍານ. ບໍ່ມີຈັກເທື່ອພະຍານແວດລ້ອມກັບພະຍານໂຕຈິງ ເຂົາຊິປ່ອຍເຈົ້າໄປແບບສະບາຍນະ. ຝຣັ່ງເຂົາໄວເດ້ເນາະ, ຂ້າພະເຈົ້າກໍເຊື່ອໝັ້ນໃນລະບົບຂອງເຂົາ. ເຖິງເຈົ້າຊິໄປຮອດລາວ ເຂົາກໍນຳເອົາມາ, ເຂົາໃຊ້ຕຳຫຼວດແອງເຕັກໂປນຈັບມາ. ຄັນເຈົ້າມີຄະດີ ເຈົ້າຊິໄປໃສກໍບໍ່ລອດ ຖ້າເຈົ້າມາກໍ່ຄະດີໃນປະເທດຝຣັ່ງເສດເນາະ. ອັນນີ້ເລື່ອງໂຈເຊບ ກໍຝາກໄວ້ອີກຕື່ມ, ເຕືອນສະຕິໂຈເຊບອີກຕື່ມ ໃຫ້ນອນຄິດນອນເຄືອງວ່າພໍ່ລຸງສອນ, ພໍ່ລຸງເວົ້າ, ພໍ່ລຸງແນະນຳນີ້ນະ. ລູກບັກສອນໄຊຖືກຈັບກຸມບໍ່ລຸງ? ແມ່ນເດ້. ບັກນາຍກໍຖືກກັກວ່າຊັ້ນເດ້ ຕາມເຂົາລາຍງານມາ. ນີ້ແຫຼະພີ່ນ້ອງ. ແລ້ວບາດນີ້ມາເວົ້າເຖິງທ້າວໂຢເນາະ ເພື່ອຈະເວົ້າໄວໆເອົາ ເພື່ອໃຫ້ເຂົ້າໃຈ. ທ້າວໂຢນີ້ລຸງຮູ້ມານານ ຕັ້ງແຕ່ພຸ້ນແຫຼະ ເປັນ 10 20 ປີມາແລ້ວ 10 20 ປີມາແລ້ວ ຕັ້ງແຕ່ແພວທອກ 10 ກວ່າປີມາແລ້ວນະ ຕັ້ງແຕ່ຢູ່ແພວທອກ ທ້າວໂຢກໍແຊັດເຂົ້າມາໃນແພວທອກ ລົມກັບລຸງ ຂໍແຊັດຫຼັງບ້ານກໍລົມກັນ ຮູ້ຈັກກັນ ຮູ້ຈັກວ່າມາຢູ່ເມືອງໄທຈັກຄົນ ສອງອ້າຍນ້ອງ ຄົນໜຶ່ງຕິດຢາ ນ້ອງຊາຍຫັ້ນນະ ຢູ່ໃນໄທນັ້ນແຫຼະ. ແລ້ວທ້າວໂຢນີ້ເປັນຊຽນການພະນັນເລື່ອງກະຕໍ້ ແປວ່າຢູ່ຕາມຂົວຕ່າງໆ ຕາມບ່ອນຊຸມຂອງກະຕໍ້ ເທບໂຢນີ້ຕ້ອງຈັບໄມ ເວົ້າເລື່ອງພາກ ພາກຈັບໄມ ດັງມາຈາກການພາກ ພາກຈັບໄມ ເວົ້າເປັນພາສາອີສານ ເວົ້າເປັນພາສາໄທນີ້ແຫຼະ ໄອ້ໂຢເວົ້າກໍໄດ້. ລຸງເຂົ້າໄປເບິ່ງເບິດ ເທບໂຢນີ້ຮູ້ຈັກກັບຄົນໄທເຍອະ. ກໍດີ ຮູ້ຈັກກັບຄົນໄທ ເປັນພີ່ນ້ອງກັບຄົນໄທກໍດີເນາະ ບໍ່ແມ່ນວ່າບໍ່ດີໃດ ແຕ່ຟັງລຸງເວົ້າ. ໃນເມື່ອວ່າທ້າວໂຢນີ້ເສຍການພະນັນ ແຕ່ລະມື້ແຕ່ລະວັນຕ້ອງການພະນັນຢ່າງດຽວ ມີແຕ່ພະນັນຫາກິນນຳການພະນັນນຳ ຊຽນການພະນັນກະເຕາະຕະກໍ້ນັ້ນແຫຼະ. ຕາມຄົວ.